ສະບາຍດີໝູ່ເພື່ອນທຸກຄົນ ສະບາຍດີພໍ່ແມ່ພີ່ນ້ອງ. ທຸກເຊົ້າພີ່ນ້ອງເອີຍ ທຸກເຊົ້າສີດຢາພົ່ນຢາຄືເກົ່າພີ່ນ້ອງ. ຕອນເຊົ້າວັນອາທິດມື້ນີ້ກໍສີດຢາຢູ່ສວນໝ່ອງມາຮັບໃໝ່ເດ້ພີ່ນ້ອງເດີ ໝ່ອງມາຮັບທຳໃໝ່ປີນີ້ພີ່ນ້ອງ. ມື້ວານນີ້ສີດຢູ່ສວນນາເລງພີ່ນ້ອງ ຕອນເຊົ້າວັນເສົາ ແຕ່ວ່າບອກມື້ຜິດພີ່ນ້ອງເອີຍ. ມື້ວານນີ້ບອກວ່າວັນສຸກວ່າຊັ້ນ ແທ້ຈິງກໍເລີ່ມຕັ້ງແຕ່ວ່າເຊົ້າວັນພະຫັດພີ່ນ້ອງເອີຍ. ເຊົ້າວັນພະຫັດ ແລ້ວກະເຊົ້າວັນສຸກ ວັນເສົານະພີ່ນ້ອງ. ວັນເສົານີ້ຊິຢູ່ນາເລງ. ຕອນເຊົ້າວັນອາທິດມື້ນີ້ກະຢູ່ສວນໝ່ອງມາຮັບໃໝ່ພີ່ນ້ອງ ໝ່ອງມາຮັບທຳໃໝ່ນະພີ່ນ້ອງເນາະ. ຮັບປີນີ້ເດ້ພີ່ນ້ອງເດີ ສີດຢາພົ່ນຢາຄືເກົ່າ ເບິ່ງໃຫ້ພີ່ນ້ອງເບິ່ງ. ເຊົ້າກໍຄືຊິຢູ່ປະມານນີ້ແຫຼະພີ່ນ້ອງເອີຍ ທຳໜ້າທີ່ປະຈຳວັນ ສີດຢາພົ່ນຢາຄືເກົ່າພີ່ນ້ອງເອີຍ. ສີດຢາຢູ່ສວນໝ່ອງທີ່ມາຮັບໃໝ່ພີ່ນ້ອງເອີຍ. ຊິໃຫ້ພີ່ນ້ອງເບິ່ງໄປອັນລອບໆສວນກັນເດີພີ່ນ້ອງ ເພາະວ່າລາກສາຍໄປນຳ ເປັນມືກ້ອງໄປນຳຄືເກົ່າພີ່ນ້ອງ. ມືກ້ອງນີ້ກໍເວົ້າຜິດແດ່ຖືກແດ່ເດີພີ່ນ້ອງເດີ ເພາະວ່າລາກສາຍໄປນຳເນາະ ເປັນມືກ້ອງໄປນຳ. ອັນນີ້ສວນບ່ອນມາເຮັດໃໝ່ພີ່ນ້ອງ ຫຼືວ່າມາຮັບໃໝ່ເນາະ ຮັບປີນີ້ພີ່ນ້ອງ ຮັບປີນີ້ເນາະ. ລົງຄລິບໃດກໍບອກພີ່ນ້ອງຄືເກົ່າເໝືອນເດີມພີ່ນ້ອງເອີຍ ເພາະວ່າແຕ່ລະຄລິບກໍຕ້ອງບອກເນາະ. ທຸກເຊົ້າວັນອາທິດຄືຊິມາສີດຢູ່ສວນທີ່ມາຮັບໃໝ່ ເຕັມຄາຣາເບວພີ່ນ້ອງເອີຍ ສວນໃດແປງໃດກໍໄດ້. ນີ້ແຫຼະພີ່ນ້ອງເອີຍ ເຮົາທຳງານສວນທຸລຽນກໍຖ້າຢາເຖິງປຸຍເຖິງ ເຮົາກໍດີໃຈ ຄົນທຳກໍໄດ້ ເພາະວ່າລຽນງາມຂຶ້ນມາ ເຮົາກໍຄວາມຫວັງຢູ່ໃນຕົ້ນທຸລຽນເນາະພີ່ນ້ອງ ຄວາມຫວັງເຮົາກໍຢູ່ໃນຕົ້ນທຸລຽນ. ຖ້າຢາເພິ່ນເຖິງປຸຍເພິ່ນເຖິງ ເຮົາກໍດີໃຈ ໄດ້ທຳງານກໍມີກຳລັງໃຈທຳໄດ໋ພີ່ນ້ອງເອີຍ ເພາະວ່າເຫັນລຽນງາມຂຶ້ນເນາະ. ສັງເກດເບິ່ງໃບໂລດເດີພີ່ນ້ອງເດີ ຖ້າປຸຍເຖິງຢາເຖິງນະ ເບິ່ງໃຫ້ພີ່ນ້ອງເບິ່ງໄປລອບໆ. ເພາະວ່າເວລາມັນອອກໝາກອອກຜົນ ເຮົາກໍຊິໄດ້ເນາະພີ່ນ້ອງ ຖ້າແນວວ່າຢາເພິ່ນກໍເຖິງ ປຸຍເພິ່ນກໍເຖິງຫັ້ນນະ. ເຮົາທຳງານໄປກໍເຮົາເຫັນຕົ້ນທຸລຽນງາມແມ່ນບໍ່ ເຮົາເຫັນງາມຂຶ້ນ ບັດພໍອອກໝາກອອກຜົນ ເຮົາກໍຊິມີຄວາມຫວັງແດ່ເນາະພີ່ນ້ອງ. ເວົ້າງ່າຍໆກໍ ຖ້າຊົວທຸກຢ່າງຫັ້ນນະພີ່ນ້ອງ ທຸກຢ່າງນັບແຕ່ຢາແຕ່ປຸຍ ເຮົາກໍຢູ່ໄດ້ແຫຼະພີ່ນ້ອງ ເພາະວ່າເຮົາມາທຳງານເນາະ ເຮົາກໍຄວາມຫວັງເຮົາ ເຮົາກໍຢາກໄດ້ເງິນຫັ້ນເດ້ພີ່ນ້ອງ ມາຫາເງິນເຮົາກໍຕ້ອງໃຫ້ມັນໄດ້ເງິນພີ່ນ້ອງ. ສີດຢາໄປສອງສາມເທື່ອ ຍັງອັນຕົ້ນຍັງຄືເກົ່າຢູ່ນີ້ ມັນກໍບໍ່ໄຫວເດ້ເນາະພີ່ນ້ອງ. ເຮົາມາທຳງານ ເຮົາກໍຕ້ອງຢາກໃຫ້ມັນງາມມັນສວຍຂຶ້ນ ເຮົາກໍຄວາມຫວັງເຮົາກໍຢູ່ໃນຕົ້ນທຸລຽນ ຫຼືວ່າໃນສວນທຸລຽນເນາະພີ່ນ້ອງ. ຄືແບບຊີ້ກໍເຕັມຄາຣາເບວຢູ່ດອກພີ່ນ້ອງເອີຍ. ເວົ້າງ່າຍໆກໍຄືຊົວທຸກຢ່າງ ເຮົາກໍຢູ່ໄດ້ແຫຼະພີ່ນ້ອງ. ເຮົາເປັນຄົນທຳງານ ເຮົາມາທຳງານເນາະ ພີ່ນ້ອງວ່າຄືຂ້ອຍບໍ່ຊັ້ນແຫຼະ ຄືແບບນີ້ແຫຼະນີ້ ສີດໄປແຕ່ລະລອບກະໃບນີ້ຂຽວອຸກເອົ້າຂຶ້ນມາພີ່ນ້ອງນີ້ ວ່າຖ້າເພິ່ນເຖິງທຸກຢ່າງເນາະພີ່ນ້ອງ ແມ້ແຕ່ເລື່ອງຢາເລື່ອງປຸຍ ສີດໄປແລ້ວກໍຍອດແດງຈຶ່ງເຄິ່ງຂຶ້ນແຕ່ລະຕົ້ນແຕ່ລະກົກ. ໂອ້ຍ ເຖົ້າແກ່ໄດ້ຫຼາຍ ເຮົາກໍໄດ້ຫຼາຍຄືກັນໄດ໋ພີ່ນ້ອງເອີຍ ເພາະເພິ່ນເຮັດງານສວນທຸລຽນກໍໄດ້. ອັນນີ້ເວົ້າອອກຈາກໃຈຄົນທຳງານຄືກັນເດີພີ່ນ້ອງເດີ ເວົ້າອອກຈາກໃຈຄົນທຳງານເນາະ. ດັນສີດໄປກັນຍັງຕຶ້ງໆຕຶ້ງໆຢູ່ ບໍ່ໄປບໍ່ມາ ໂອ້ຍ ມັນກໍເມື່ອຍເດ້ພີ່ນ້ອງ ກວ່າເຮົາຊິໄດ້ເງິນກໍເປັນປີເນາະພີ່ນ້ອງ. ເຫັນບໍ່ ອັນນີ້ມີຢູ່ 200 ກວ່າຕົ້ນພີ່ນ້ອງ 200 ກວ່າຕົ້ນ. ກ່ອນເມືອບ້ານນີ້ມາສີດແລ້ວລອບໜຶ່ງເນາະພີ່ນ້ອງ ກ່ອນເມືອບ້ານມາສີດແລ້ວກໍກັບລົງມາຈາກບ້ານກໍພໍດີມາຍາວຕໍ່ ບັດນີ້ມາດູແລເຕັມທີ່ແລ້ວ. ໂອ້ຍ ພີ່ນ້ອງເອີຍ ເບິ່ງແດ່ພຸ້ນ ໃບນະ ເປັນຕາສະອອນຊອນໄດ໋ພີ່ນ້ອງເອີຍ. ເບິ່ງ ກ່ອນຊິເມືອຢ້ຽມບ້ານນີ້ກໍມາສີດລອບໜຶ່ງບໍ່ ຫຼືສອງລອບ ຈຳບໍ່ໄດ້ພີ່ນ້ອງເອີຍ. ສວນນີ້ນະ ຢູ່ປະມານນີ້ແຫຼະພີ່ນ້ອງ. ກັບລົງມາແລ້ວກໍມາດູແລເຕັມທີ່ບັດທີນີ້ ເບິ່ງເອົາພີ່ນ້ອງ ມາດູແລເຕັມທີ່ ມາເປີດນ້ຳເປີດຫຍັງ ມາເບິ່ງເອົາເຕັມທີ່ ໃບຂຽວອຸກຂຽວເອົ້າຂຶ້ນພີ່ນ້ອງ. ອັນນີ້ຄືສວນທີ່ມາຮັບໃໝ່ເດີພີ່ນ້ອງເດີ. ເຫັນບໍ່ພີ່ນ້ອງ ຕົ້ນກໍຊິຢູ່ປະມານນີ້ ກໍບໍ່ສູງເນາະພີ່ນ້ອງ ກໍບໍ່ສູງ ພໍດີພໍງາມພີ່ນ້ອງເອີຍ. ອັນນີ້ຍອດທີໜຶ່ງເດ້ພີ່ນ້ອງ ອັນນີ້ຍອດທີໜຶ່ງນີ້ແກ່ເບິດແລ້ວ ແກ່ເບິດແລ້ວ ແຕ່ບໍ່ຮູ້ວ່າເພິ່ນຊິລົງຊານມື້ໃດເນາະ ຫຼືວ່າເດືອນໃດ. ຜູ້ສີດຢາຫັ້ນແຫຼະ ອັນນີ້ນະບໍ່ຈັກດອກພີ່ນ້ອງເອີຍ ຮູ້ຈັກແຕ່ວ່າເປີດນ້ຳກັບລາກສາຍ ແລ້ວກໍຕັດຫຍ້າຊ່ອຍພີ່ນ້ອງເອີຍ. ເລື່ອງຢົງເລື່ອງຢາບໍ່ຮູ້ດອກ ຜູ້ມືສີດຜູ້ເດີພີ່ນ້ອງເດີ. ເລື່ອງຢົງເລື່ອງຢາກໍໄດ້ ຄືມືສີດເປັນຄົນສັ່ງເພິ່ນພີ່ນ້ອງເອີຍ ສັ່ງເຈົ້າຂອງສວນເພິ່ນ ເພິ່ນກໍຈັດມາໃຫ້ເນາະ ສັ່ງເອົາໂຕໃດ ຢາໂຕໃດ ເພິ່ນກໍຈັດມາໃຫ້ເຕັມຄາລາເບວພີ່ນ້ອງເອີຍ. ປີນີ້ທຳຢູ່ສີ່ແປງເດີພີ່ນ້ອງເດີ ສີ່ແປງ ຫຼືວ່າສີ່ສວນ ຢູ່ສວນໝ່ອງຢູ່ນະສອງເດີພີ່ນ້ອງເດີ ສວນໝ່ອງຢູ່ເປັນຫຼັກໆນະສອງແປງ ຫຼືວ່າສອງສວນ. ອັນນີ້ສວນມາຮັບໃໝ່ ສວນທີ່ມາຮັບໃໝ່ນີ້ ມີຢູ່ 200 ກວ່າຕົ້ນພີ່ນ້ອງ ມີຢູ່ 200 ກວ່າຕົ້ນ ຢູ່ໃນແປງດຽວນີ້ເນາະ. ສວນທີສີ່ກໍຄືນາເລງ ນາເລງນີ້ຄືເຮັດຢູ່ຕະຫຼອດເດີພີ່ນ້ອງ ເພາະວ່າເຮັດຕັ້ງແຕ່ມາຄັ້ງແລກເນາະພີ່ນ້ອງ ຕັ້ງແຕ່ລົງມາຄັ້ງແລກກໍຄືບໍ່ໄດ້ປະເພິ່ນເນາະ. ຕອນນີ້ມາຮັບໃໝ່ພີ່ນ້ອງ ແຕ່ວ່າເພິ່ນກໍຫ້ວຍຈັດເຕັມຄາລາເບວຄືກັນໄດ໋ພີ່ນ້ອງເອີຍ ເຈົ້ານີ້ກໍໄດ້ ສັງເກດເບິ່ງໃບໂລດເດີພີ່ນ້ອງເດີ. ທຳງານສວນນະ ສັງເກດເບິ່ງໃບໂລດວ່າ ປຸຍຢາເພິ່ນຊ່ຳໃດ ຈັດເຕັມຄາລາເບວພີ່ນ້ອງເອີຍ ແຕ່ລະສວນແຕ່ລະແປງ. ເຮົາກໍມາສີດແບບດູແລເຕັມທີ່ ຄືຫວ່າງລົງມາຈາກບ້ານນີ້ໄດ໋ພີ່ນ້ອງ ອັນນີ້ນະ ເພາະວ່າກ່ອນເມືອບ້ານ ຫຼືວ່າເມືອຢ້ຽມບ້ານນີ້ກໍສີດໄປຮອບໜຶ່ງ ຫຼືສອງຮອບນີ້ແຫຼະ ຈຳບໍ່ໄດ້ພີ່ນ້ອງ. ເອົາໃຫ້ເບິ່ງຊ່ຳນີ້ກ່ອນເດີພີ່ນ້ອງເດີ ອັນນີ້ສວນຮັບໃໝ່ເດີພີ່ນ້ອງເດີ.